ດີ ມື້ນີ້ເຮົາເພຈລອງຖ່າຍເນາະ ມາກັບເພຈ ເພຈຖົ່ວງອກໂຟໂຕກຣາຟິກເນາະ. ໂອເຄ ມື້ນີ້ເຮົາກໍມີຄຳຖາມເນາະ ທີ່ເຮົາຈະມາຕັ້ງຄຳຖາມກັບເພິ່ນ. ເພຈເຮົານີ້ສ້າງມາດົນແລ້ວບໍ່? ເພຈນີ້ສ້າງມາແຕ່ປະມານເດືອນ 7 ເດືອນ 7 ປີກ່ອນ. ເຮົາຄິດຈິງຈັງບໍ່ ຕອນເຮົາສ້າງມາໃໝ່ໆ ຫຼືວ່າຈັ່ງໃດ? ຕອນສ້າງມາໃໝ່ໆເນາະ ແຮງບັນດານໃຈທີ່ສ້າງກໍຄື ມື້ນັ້ນນະ ເຮົາໄປຈັບກ້ອງຂອງຄົນຄົນໜຶ່ງ ຊ່າງພາບຄົນໜຶ່ງ ແລະ ບັງເອີນເນາະ ເພິ່ນວ່າ ຈັບກ້ອງກໍຍັງບໍ່ເປັນນ້ອງນະ ຖ່າຍບໍ່ເປັນດອກ. ກໍເລີຍເຮົາວ່າ ເອົ້າ ເຮົາປານນີ້ ເພິ່ນວ່າຊີ້ນະ. ເຮົາກໍເລີຍວ່າ ເລີຍ ກ້ອງທຳອິດທີ່ເຮົາໄປເອົາມາເນາະ ກໍຄືໄປຢືມກ້ອງໝູ່ ຕອນນັ້ນບໍ່ມີກ້ອງ ບໍ່ເຄີຍຈັບກ້ອງແບບ DSLR ເລີຍ ແບບບໍ່ເຄີຍ ກໍຄືຕອນໄປຖ່າຍແມ່ນບຸນກິນຈຽງ ປະມານເດືອນທີ່ບຸນກິນຈຽງທີ່ເຮົາໄປຖ່າຍ ເຮົາປະກາດຫາແບບ ກໍຄືຕ້ອງການແບບຈາກ ກໍເລີຍໄດ້ແບບຄົນໜຶ່ງ ເຮົາໄປຖ່າຍມາ. ຫຼັງຈາກນັ້ນກໍຄືເລີ່ມແລ້ວ ຈິງຈັງແບບເລີ່ມຮັບງານເລີຍ. ຖ່າຍມາຈັກອາທິດໜຶ່ງ ພໍດີງານດອງເຮົາກໍຮັບງານເຂົ້າມາ ຮັບງານມາເລື້ອຍໆ ເອົາປະສົບການຜິດພາດ ຖືກຕຳໜິຕິຊົມ ເຮົາກໍຢ່າ ບໍ່ເປັນຫຍັງ ປະສົບການນີ້ນະ ກະເຖິງປັດຈຸບັນນີ້ແຫຼະ. ແລ້ວເພຈເຮົາລະມີຈຸດພິເສດຫຍັງແດ່ທີ່ດຶງດູດເຂົາເຈົ້າເຂົ້າມາ? ເພຈຫວາ? ໜ້າຈະເປັນນາງແບບງາມ. ແມ່ນ ເພຈເຮົາຈະ ໂອ້ ເຮົາຈະແບບຄັດສັນສະເພາະນາງແບບງາມໆ ອັນນີ້ຕົງໆເນາະ. ໂອເຄ ເພຈເຮົານີ້ສ່ວນຫຼາຍເຮົາຖ່າຍແບບໃດ? ພອດເທຣດ ແລນສະເຄບ ຫຼືວ່າແບບໃດ? ສ່ວນຫຼາຍຈະເປັນພອດເທຣດ ພອດເທຣດຮູບດຽວ ຮູບບຸກຄົນດຽວ ຫຼືວ່າຮູບຄູ່ ເຮົາຈະຖະໜັດທາງນີ້ຫຼາຍ. ແຕ່ຖາມວ່າຖ່າຍແບບແລນສະເຄບຫຍັງໄດ້ບໍ່? ກະພໍໄດ້ ແຕ່ວ່າບໍ່ໄດ້ຄ່ອຍໄດ້ຖ່າຍຫັ້ນນະ ສ່ວນຫຼາຍຈະຖ່າຍແບບພອດເທຣດຫຼາຍກວ່າ. ຖ້າມີນ້ອງໆຈົບ ມ.7 ມານີ້ ໃຫ້ໄປຖ່າຍຮູບໃຫ້ ຮັບບໍ່? ອໍ ໂດຍ ຮັບ ກະຮັບຢູ່ ແຕ່ວ່າບໍ່ຄ່ອຍໄດ້ອັບຮູບລົງເນາະ ຮັບຫຼາຍ ຮັບຕະຫຼອດນັ້ນແຫຼະ ແຕ່ວ່າຊ່ວງນີ້ບໍ່ຄ່ອຍໄດ້ອັບຮູບ ກໍຄືບໍ່ຄ່ອຍມີເວລາແດ່ ທັງເປັນວຽກສ່ວນຕົວແດ່ ແລ້ວກະເຮົາບໍ່ໄດ້ຄ່ອຍແບບມີເວລາອັບຫັ້ນນະ ມີແຕ່ວ່າເວລາຖ່າຍແລ້ວກະແຕ່ງສົ່ງໃຫ້ນ້ອງໆ ອີ່ຫຍັງຊີ້. ໂດຍ ເພຈນີ້ເຮົາເຮັດເປັນແບບພາດທາມ? ແມ່ນ ເຮັດແບບພາດທາມນະ ມີເວລາເຮົາກໍໄປຊີ້ນະ ເວລາວ່າງ ເຮົາຫາເວລາວ່າງດີໆ ເຮົາກໍໄປນະ. ແນ່ ເຫັນບໍ່ ເຮົາເກືອບລືມ ຖາມເລື່ອງເພຈແລ້ວລືມຖາມຊື່. ໂອເຄ ອ້າຍຊື່ຫຍັງ? ຊື່ບິນລີ. ບິນລີເນາະ. ໂດຍ ໂອເຄເນາະ ກໍຊິປະມານນັ້ນເນາະ ເລື່ອງສຳພາດ. ຕໍ່ໄປເຮົາກໍບໍ່ຮູ້ຊິສຳພາດຫຍັງຕໍ່ ແລ້ວກໍຂໍຈົບຄລິບເທົ່ານີ້ເນາະ.